ພີ່ນ້ອງເນາະ ມາເປີດພາບທີ່ບ້ານບ່າວຕູນເອງ ພີ່ນ້ອງເນາະ. ກະຫຼັງຈາກທີ່ທີມງານເຮົາໄດ້ສົ່ງບ່າວຕຽງ ນ້ອງເມກ ກັບເມືອບ້ານ ພີ່ນ້ອງ ທາງບ່າວຕຽງເພິ່ນກະມາຢູ່ນີ້ປະມານຢູ່ 10 ມື້ 9 ມື້ 10 ມື້ນີ້ລະ ພີ່ນ້ອງເນາະ. ກະໄປນຳກັນທຸກມື້ ຮູ້ສຶກວາງເວງແລ້ວ ພີ່ນ້ອງເນາະ. ກະເປັນເລື່ອງທຳມະດາ ເປັນເລື່ອງປົກກະຕິ ພີ່ນ້ອງເອີຍ ຂອງທີມງານ ເພາະວ່າເຮົາກໍໄປນຳກັນທຸກມື້ ທຸກມື້ເນາະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເນາະ. ກະມື້ນີ້ມາພົບມາພໍ້ກັບບ່າວຕູນເຊັ່ນເກົ່າເຊັ່ນເຄີຍ ກະບໍ່ໄດ້ມີຫຍັງຫຼາຍ ພີ່ນ້ອງເນາະ. ກະຊິອັບເດດເລື່ອງທີ່ດິນ ເພາະວ່າບ່າວຕູນຍັງບໍ່ທັນໄດ້ອັບເດດຈັກເທື່ອ ນັບແຕ່ເອົາໄມ້ ເອົາເສົາລົງນີ້ແຫຼະ ລົງບ່ອນດິນ ບ່າວຕູນຍັງບໍ່ທັນໄດ້ອັບເດດທາງຊ່ອງຂອງບ່າວຕູນຈັກເທື່ອ ແຕ່ມື້ວານນີ້ມາທາງຊ່ອງຂອງບ່າວຕຽງເພິ່ນ. ພໍດີຕອນນີ້ກະບ່າວໂກ ບ່າວນົງ ເພິ່ນຍັງຢູ່ ກະຊິໄດ້ສອບຖາມ ຊິໄດ້ປຶກສາຫາລືກັນເລີຍ ວ່າຊິເຮັດແນວໃດຕໍ່ ຊື້ຫຍັງແດ່ໃຫ້ມັນຖືກ ຊື້ຫຍັງແດ່ກ່ອນຫັ້ນນະ ແລ້ວກະໃຫ້ໄດ້ແນວໃດຕໍ່ ແລ້ວກະບ່າວນົງເພິ່ນໄດ້ສັ່ງຊື້ບລັອກມາແລ້ວບໍ່ ຫຼືວ່າຍັງ ແລ້ວກະທາງສ່ຽວຂອງເພິ່ນຈະມາສົ່ງມື້ໃດ ພີ່ນ້ອງ. ໄປຫາທິດນີ້ ປາໂທ້ ພີ່ນ້ອງ ໄປ ມາແລ້ວບໍ່? ເປີດເລີຍບໍ່? ເປີດແລ້ວ. ສະບາຍດີເດີ ເດີ ໂດຍ. ໂອ້ ສັ່ງແລ້ວ ເບິ່ງ ຊິລອງໂທຖາມເພິ່ນເດີ. ໂດຍ. ໂອ້ ສັ່ງຮຽບຮ້ອຍພີ່ນ້ອງ ບລັອກ ທາງບ່າວຕູນນັ້ນແຫຼະ ສັ່ງ 1,500 ກ້ອນ. ສັ່ງແລ້ວບໍ່? ໂດຍ ສັ່ງແລ້ວຕອນເຊົ້ານີ້ແຫຼະ. ແຕ່ວ່າຊ່ອງ ໄປເບິ່ງໃນຊ່ອງສຳຮອງເດີ ໂດຍ ພີ່ນ້ອງເນາະ ຊ່ອງແຟມິລີ. ໂດຍ. ຊ່ອງສຳຮອງແຫຼະ ບ່າວນົງລົງ ເພາະວ່າດົນໆເທື່ອໜຶ່ງລົງ ບໍ່ໄດ້ລົງ ລົງຫຼາຍຄລິບດອກ ເພາະບໍ່ມີຄລິບຊິລົງ ແຕ່ຄລິບດຽວ ສອງດຽວກໍຍັງຊິບໍ່ໄຫວຫັ້ນນະ. ຄລິບດຽວຍັງບໍ່ມີຄລິບລົງລະພີ່ນ້ອງ. ເຮົາຊິຖ່າຍແຕ່ໂຕເກົ່າ ເຂົາກໍບໍ່ເບິ່ງແມ່ນບໍ່? ແມ່ນ ໝູ່ກໍບໍ່ຢາກເບິ່ງ. ເຮົາກໍບໍ່ຢາກເບິ່ງຫັ້ນແຫຼະ ເຮົາກໍຖ່າຍ ມັນບໍ່ຄືບ່າວຕຽງແມ່ນບໍ່? ເພິ່ນຖ່າຍຫຼາຍເດ້ ແລ້ວເຮົາ ຖ້າເພິ່ນລົງມາ ເຮົາກໍຊິບໍ່ຖ່າຍ. ໂດຍ. ຖ້າເພິ່ນ ໃຫ້ ໃຫ້ເພິ່ນ ໃຫ້ເພິ່ນເຕັມທີ່ເລີຍ ເຕັມທີ່ ຄືຕົ້ນມື້ກໍລືມໝົດແລ້ວ ເຮົາ ໂດຍ ເມືອເພິ່ນກໍ ໂດຍ ສະບາຍດີ ໂດຍ. ໂດຍ ຈະໄດ້ ເພິ່ນມາສົ່ງບໍ່ມື້ນີ້? ໂອ້ ເພິ່ນໄປ ຍັງບໍ່ທັນມາ ແຕ່ສົ່ງຢູ່ບ້ານອັນນັ້ນແຫຼະ. ບ້ານນາຮັງບໍ່? ບ້ານອີ່ຫຍັງແຫຼະ? ແມ່ນ. ຄັນຊັ້ນມາມື້ອື່ນກໍໄດ້. ເພິ່ນໄປສົ່ງປະມານ ຍັງເພິ່ນອອກ 1 ໂມງບໍ່ນີ້ ກໍຍັງບໍ່ທັນມາຊ້ຳ. ໂອເຄ ມີແຕ່ວ່າມື້ອື່ນເດີ ໃຫ້ເພິ່ນສົ່ງປະມານ ຕອນເຊົ້າ ຕອນເຊົ້ານີ້ 8 9 ໂມງແຫຼະ ໃຫ້ເພິ່ນອອກມາ ພໍດີ 10 ໂມງ. ໂດຍ ເພິ່ນວ່າມື້ອື່ນ ເພິ່ນວ່າຢ້ານວ່າບໍ່ທັນມື້ນີ້ ເພິ່ນວ່າມື້ອື່ນຊິ ຈັ່ງໃດເພິ່ນວ່າຊິໂທບອກ. ໂດຍ ໂດຍ. ຕອນເຊົ້ານີ້ແຫຼະເພິ່ນເປັນຄົນ ໂດຍ ໂດຍ ເພາະວ່າ ໂດຍ ພໍດີຊິໃຫ້ບ່າວຕູນເພິ່ນຖ່າຍນີ້ເລີຍ ເພາະວ່າໃຫ້ເອົາລົງນີ້ເລີຍ ເພາະວ່າຂ້ອຍຊິເຂົ້າມານຳຫຼັງຫັ້ນແຫຼະ. ຖ້າວ່າໃຫ້ເພິ່ນມາຊ່ວຍກໍ ມື້ຕອນເຊົ້າໃຫ້ເພິ່ນ. ໂອເຄ ໂອເຄ 1,500 ກ້ອນເດີ ສັ່ງ. ໂດຍ. ຢ່າລືມເດ້. ບໍ່ລືມດອກ. ໂອເຄ ເອົາ ຂອບຄຸນຂອບໃຈຫຼາຍ ຢູ່ດີມີແຮງ ລ່ຳໆລວຍໆ. ຂອບໃຈຄືກັນ. ໂດຍ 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 ພີ່ນ້ອງເອີຍ. 1,500 ມັນຖືກເທົ່າໃດ? 1,500 ກໍຖືກຢູ່ 6 ລ້ານ. 6 ລ້ານເນາະ. ເບິ່ງເດີ 1,000 ກໍ 5 ລ້ານ 500 ກໍ 6 ນະ 5 5 ກໍ 25 5 5 5 25 ເນາະ. 5 25 ບໍ່? ເອີ ແມ່ນ 5 5 25 25 ລ້ານ ເອີຍ 2 ລ້ານ 5 2 ລ້ານ 5 500 ກະບໍ່ເຖິງ 500 ເຖິງແລ້ວເນາະ. ເຖິງ. 2 ລ້ານ 5 2 ລ້ານ 5 ຖືກຢູ່ 6 5 6 7 7 ລ້ານ 7 ລ້ານ 7 ລ້ານປາຍເນາະ. 7 ລ້ານ 5 7 ລ້ານ 5 50 ພັນກີບເນາະ. ແມ່ນ 500,000 ບໍ່? 500,000 ແຕ່ວ່າເບິ່ງ ແນ່ນອນເລີຍຊິ 500,000 ຫັ້ນແຫຼະ. 2 ລ້ານ 5 ແສນເດ້ ແມ່ນບໍ່? 100 ກ້ອນກະ 100 ໜຶ່ງກະຖືກຢູ່ 500,000 ເນາະ 200 ກະ 200 ກະລ້ານໜຶ່ງ. 1,500 ຄູນ 5,000 ເນາະ. 5,000 ແມ່ນ 7 ລ້ານ 7 ລ້ານ 5 ແສນ. ນີ້ ຖືກຢູ່ 7 ລ້ານ 5 ແສນ ກໍຖືກຢູ່ 11,000 ແມ່ນບໍ່? ປະມານໝື່ນນະ ໝື່ນກວ່າ. 11,000 ນັ້ນແຫຼະ 7 ລ້ານ ປະມານນັ້ນ. ໂອເຄ ໄປ ມີແຕ່ມື້ອື່ນພຸ້ນແຫຼະ. ໂດຍ ໄປເບິ່ງ ໄປເບິ່ງຢູ່ຫັ້ນ ໄປ ບ່າວກົວ. ບ່າວຕູນເພິ່ນກໍຍັງບໍ່ທັນອັບເດດເດ້ພີ່ນ້ອງເອີຍ. ແມ່ນ ເສົາ ບໍ່ທັນອັບເດດຈັກເທື່ອເລີຍ. ເພາະວ່າໃຫ້ທາງບ່າວຕຽງເພິ່ນເດ້. ແມ່ນ. ຖ້າເພິ່ນມານີ້ ບ່າວນົງທີມງານຊິໃຫ້ເພິ່ນເຕັມທີ່ພີ່ນ້ອງເນາະ. ແມ່ນ. ເພາະວ່າເພິ່ນເປັນຜູ້ເລີ່ມຕົ້ນໃຫ້ທາງທີມງານເປັນສາຍບຸນ ແລະ ຈຸດປະກາຍ ແລ້ວກະທຸກສິ່ງທຸກຢ່າງພີ່ນ້ອງເນາະ. ສ່ຳວ່າຫົວໜ້າແຫຼະ ເວົ້າຢ່າງໜຶ່ງກະ ຫົວໜ້າທີມວ່າຊັ້ນຊະ. ເຮົາໃຫ້ເພິ່ນໝົດຫັ້ນນະ ຫົວໜ້າແຫຼະ ຖືກເລີຍ. ເພິ່ນວ່າຈັ່ງໃດເຮົາກໍວ່າຕາມຫັ້ນນະ ເຮົາປຶກສາຫາລືເພິ່ນໝົດທຸກສິ່ງທຸກຢ່າງ ບໍ່ວ່າຈະເຮັດອີ່ຫຍັງອີ່ຫຍັງ ເຮົາປຶກສາໝົດ ໂທຖາມເພິ່ນໝົດ ຄືຊິຂຶ້ນເຮືອນບໍ່ ຊິເຮັດແບບນີ້ ຖ້າວ່າງົບເງິນບໍ່ພໍເນາະ ສົມມຸດຊິເຮັດເຮືອນ ເຮົາງົບເງິນບໍ່ພໍແລ້ວ ເຮົາກໍຢຸດຫັ້ນນະ ຢຸດ ເຮົາກໍໂທຖາມເພິ່ນວ່າຊິເຮັດຈັ່ງໃດເນາະ. ເພິ່ນມີປະສົບການເດ້ ໂດຍ ໃນດ້ານນັ້ນ ເຮົາກໍແນວນີ້ເນາະ ແນວນີ້ເນາະ ວ່າເພິ່ນແນະນຳ. ຖືວ່າທຸກສິ່ງທຸກຢ່າງເປັນເລີຍເນາະ ຖ້າບໍ່ມີເພິ່ນ ບໍ່ມີບ່າວຕຽງນີ້ ບໍ່ມີບ່າວນົງ ບ່າວຕູນ ບ່າວເຈັບ ບ່າວພົນ ບ່າວໂກດອກ ນີ້ເປັນສາຍບຸນ ມີຢູ່ ແຕ່ເປັນຢູ່ສາຍບຸນຕົວເອງຫັ້ນແຫຼະ ແຕ່ວ່າຜູ້ໃຫຍ່ເພິ່ນບໍ່ໄດ້ເຫັນເຮົາ. ໂດຍ. ນີ້ເດ້ ຮອດລະບາດນີ້ ຕົ້ນ 4 ແມັດ 5 ພີ່ນ້ອງເອີຍເນາະ. 4 ແມັດ 5. 4 ແມັດ 5. ແຕ່ວ່າເຮັດເຮືອນນີ້ ຊິເຮັດເຮືອນນີ້ ບ່າວຕູນວ່າປະມານ 8 ຄູນ 12 ບໍ? ໂດຍ. ປະມານ 8 ຄູນ 12. 8 ຄູນ 12 ພີ່ນ້ອງເນາະ. ໂດຍ. ແຕ່ວ່າຄືບ່າວນົງເວົ້າກັບບ່າວຕຽງຫັ້ນແຫຼະ ຖ້າເຮົາເຮັດຮ້ານພີ່ນ້ອງເນາະ ເຮັດທັງຮ້ານທັງເຮືອນຫັ້ນແຫຼະ ເຮົາບໍ່ຮູ້ດອກອະນາຄົດວ່າຊິໄດ້ເຮືອນໄດ້ຫຍັງຫັ້ນນະ ເຮົາເຮັດທັງຮ້ານທັງເຮືອນຫັ້ນແຫຼະ ເອີ້ນວ່າ ຖ້າວ່າເຮັດຄື FC ເພິ່ນວ່າກໍແມ່ນຢູ່ ໃຫ້ຫຍັບອອກໄປ ເອີ້ນວ່າໃຫ້ວິດເສົາໄຟນີ້ ແຕ່ມັນກໍເປັນໄປບໍ່ໄດ້ພີ່ນ້ອງເນາະ ເພາະວ່າເຮົາເຮັດຮ້ານຄ້າເດ້ ຊິຫຍັບເຂົ້າແລ້ວ ເວລາເຂົາແລ່ນລົດມາ ບາງຄັ້ງລູກຄ້າເຂົາກະແບບໃຫ້ຄວາມສະດວກໃຫ້ເຂົານະ. ໂດຍ. ຊິໃຫ້ວ່າຫັກເຂົ້າເຂົາ ບາງທີລູກຄ້າເຂົາກໍບໍ່ມັກນະ ເຂົາກໍເຈີດໄປເລີຍ. ເຂົາບໍ່ມັກຊິເຂົ້າໄປນັ້ນນີ້ ມັນດີແທ້ ຄືເລື່ອງຂາຍເຄື່ອງນີ້ດີແທ້ ສ່ຳນີ້ ແບບເຂົາຈອດຢູ່ຫັ້ນນະ ເຂົາກໍລົງຍື່ນໃຫ້ ນີ້ແທ້ ໃຫ້ເຂົາບໍ່ຢາກລົງແຕ່ລົດ ລູກຄ້າ ແມ່ນບໍ່? ແມ່ນ. ກໍຄືເຮົາຫັ້ນແຫຼະ ຄວາມສະດວກໃຫ້ໃນໃດແຫ່ງດີ ສ່ຳໜ້າ ສ່ຳຫົວນີ້ແຫຼະ ສ່ຳຫົວນີ້ແຫຼະ. ແລ້ວກໍນີ້ກໍພໍດີງາມ ແລ້ວກໍເທເລີຍ. ຖ້າວ່າມີເງິນມີຫຍັງຕໍ່ໜ້າໄປ ຖ້າວ່າເຮົາບໍ່ຢາກໃຫ້ນ້ຳມັນໄຫຼໄປທາງພຸ້ນ ເຈົ້າບໍ່? ໂດຍ. ມັນຊິເປື້ອນເດ້. ໂດຍ. ເຮົາກໍໃສ່ທໍ່ເອົາ ແຕ່ໃສ່ທໍ່ນີ້ກໍບໍ່ໄດ້ ບໍ່ຂຶ້ນ. ຄັນໃສ່ຢູ່ນີ້ໄດ້ຢູ່ນີ້ ໄປເລີຍ ໃສ່ທໍ່. ຊິຂຶ້ນ ເພາະວ່າມັນຈັ່ງໃດນ້ຳຊິໄປທາງພຸ້ນແມ່ນ ນ້ຳຊິໄປທາງນັ້ນ ມັນຊິເປື້ອນ ເວລາບ່າວຕູນເພິ່ນເອີ້ນວ່າຫ້ອງຄົວບໍ່ ນັ້ນ ຫ້ອງນ້ຳບໍ່ ນັ້ນ ໂດຍ ຊິເປື້ອນ. ແຕ່ຕອນນີ້ມີແຕ່ວາງແຜນ ບ່າວນົງວາງແຜນຫັ້ນແຫຼະ ບ່າວຕຽງເພິ່ນກໍມອບມາໃຫ້ ແຕ່ບ່າວຕູນກໍຄືຮູ້ພີ່ນ້ອງເນາະ ເພິ່ນກໍບໍ່ມີປະສົບການຫັ້ນແຫຼະ. ໂດຍ. ມີແຕ່ວ່າທາງບ່າວນົງກັບບ່າວຕຽງແຫຼະ ທາງຜູ້ໃຫຍ່ເພິ່ນກໍຝາກຄວາມຫວັງໃຫ້ທາງບ່າວນົງກັບບ່າວຕຽງເພິ່ນ ມີແຕ່ໃຫ້ນ້ອງເພິ່ນແນະນຳໃຫ້ວ່າໄປຫາຜູ້ທີ່ເອົາເຂົ້າດິນນີ້ໄປ ເພາະວ່າງົບກໍມີແລ້ວ ທາງຜູ້ໃຫຍ່ເພິ່ນກະຕິດຕໍ່ທາງບ່າວນົງແຫຼະພີ່ນ້ອງເອີຍເນາະ ເລື່ອງງົບນະ ແຕ່ກະໃຫ້ທາງບ່າວຕູນໄປເອົາກັບນ້ອງບອງຫັ້ນແຫຼະ ງົບໂຕຊິຖົມດິນຫັ້ນແຫຼະ. ໂດຍ. ກໍເລີຍວ່າໃຫ້ ເພິ່ນວ່າໃຫ້ໄປຖົມກ່ອນຫັ້ນນະ ໃຫ້ມັນແລ້ວກ່ອນ ແລ້ວແລ້ວບາດນີ້ຈຶ່ງໄປຫາຊ່າງ ເຈົ້າບໍ່? ໂດຍ. ເພາະວ່າເຮົາຊື້ບລັອກ ມື້ອື່ນມັນກໍມາແລ້ວ ມື້ອື່ນບລັອກ ຈັ່ງຫາຊ່າງມາບາດນີ້ ຫາຊ່າງມາແລ້ວວ່າລາຄາສ່ຳໃດຫັ້ນນະ ເຮົາຈຶ່ງຊື້ປູນ ຊື້ຊາຍ ຊື້ແຮ່ເລີຍ. ໂດຍ. ຊື້ແຮ່ຊື້ຊາຍໝົດຮຽບຮ້ອຍແລ້ວບາດ ຖ້າງົບຄ່າຊ່າງບໍ່ມີກໍໂຈະໄວ້ກ່ອນ ແຕ່ເຮົາຮູ້ແລ້ວເດ້ບາດນີ້ ແມ່ນບໍ່? ໂດຍ ຮູ້ຄ່າຊ່າງແລ້ວ. ຮູ້ຄ່າຊ່າງແລ້ວບາດນີ້ ເພິ່ນວ່າເອົາສ່ຳນັ້ນສ່ຳນີ້ ເຮົາກໍຊື້ປູນ ຊື້ຊາຍ ຊື້ເຫຼັກຫຍັງຮຽບຮ້ອຍໝົດ ມາໄວ້ ແລ້ວກໍຊື້ໄມ້ແປ້ນຫຍັງຫັ້ນແຫຼະ. ໂດຍ ເຮົາຊິເທຄານຫຍັງເດ້ ເຮົາກໍຕ້ອງໄດ້ຊື້ເຫຼັກຕະປອກຕະປູໄວ້ໝົດຮຽບຮ້ອຍແລ້ວພີ່ນ້ອງເອີຍເນາະ ວາງແຜນໃຫ້ເພິ່ນແຫຼະ ແລ້ວຈັ່ງວ່າເອົາຊ່າງມາແລ້ວກໍປະກອບເລີຍ ໃຫ້ເພິ່ນລົງເລີຍ ລົງມື ແຕ່ວ່າມື້ປະກອບນີ້ສົງໄສກະໜ້າຈະບ່າວຕຽງລົງມາແຫຼະ. ມືໄດ້ຍໍນີ້ ສິ່ງສຳຄັນກໍຄືມືຍໍນີ້ ບ່າວຕຽງຊິລົງມາພີ່ນ້ອງເນາະ ມີແຕ່ຢາກໃຫ້ບ່າວຕຽງເພິ່ນລົງມາຕອນນັ້ນ ເພາະວ່າມື້ສັນວັນດີ ແມ່ນ ໃຫ້ເພິ່ນເປັນຜູ້ດຶງຂຶ້ນ ເອີ້ນວ່າ ຜູ້ໃຫ້ໂຊກ. ແລກໆກະບ່າວຕຽງເດ້ ມືຍໍກໍຕ້ອງບ່າວຕຽງພີ່ນ້ອງເນາະ ເພາະວ່ານ້ອງບອງກັບບ່າວຕູນນີ້ ຕົ້ນກຳເນີດມາ ເອີ້ນວ່າໃຫ້ທາງ FC ຜູ້ໃຫຍ່ໃຈບຸນເພິ່ນເຫັນ ກໍຄືທາງບ່າວຕຽງເພິ່ນເນາະ. ໂດຍ. ທີ່ສຳຄັນບ່າວຕຽງແຫຼະ ໄດ້ເຮືອນນີ້ກໍບ່າວຕຽງແຫຼະ ໄດ້ເມຍກໍບ່າວຕຽງ. ໂອ້ຍ ຫຼາຍເດ້ບ່າວຕູນ ຕິດໜີ້ບຸນຄຸນ. ຫຼາຍ ຄືວ່າສ່ຳເປັນພໍ່ຄົນໜຶ່ງຫັ້ນນະ ເວົ້າຫຍັງເນາະ. ເປັນ ພໍ່ ຄັນເອີ້ນພໍ່ກໍມັນຂີ້ຮ້າຍເກີນໄປ ອາຍຸກໍໄລ່ເລ່ຍ ແລ້ວກໍເຮົານັບຖືນະ ອ້າຍ ສ່ຳພໍ່ຄົນໜຶ່ງ ເພາະວ່າເພິ່ນກໍຖືວ່າຫຼາຍເດ້. ໂດຍ. ພລິກຊີວິດເນາະນະ ວ່າແທ້ ຈາກທີ່ເຮົາບໍ່ມີຫຍັງເນາະ ຊ່າງພວກເຈົ້າຊິໄດ້ມານີ້ແມ່ນນ້ອຍເດ້. ແມ່ນ. ຊ່າງຊິໄດ້ຕົ້ນເສົານີ້ ບໍ່ແມ່ນນ້ອຍເດ້ພີ່ນ້ອງ ເສົານີ້ກໍລະ ເສົານີ້ 13 ລ້ານ ແຕ່ວ່າບ່າວຕູນຍັງບໍ່ທັນໄປຈ່າຍເນາະ. ແມ່ນໆ ຍັງບໍ່ທັນໄດ້ຈ່າຍ. ມີແຕ່ມື້ອື່ນ ເພາະວ່າລໍຖ້າບິນ ເຮົາຢາກໄດ້ບິນ. ມື້ອື່ນຈະຈັ່ງລົງໄປບໍ່ ຫຼືມື້ນີ້? ລົງໄປຈ່າຍແມ່ນບໍ່? ລົງໄປຈ່າຍໃຫ້ເຂົາ ແລ້ວກໍເອົາບິນເລີຍ. ຄິດວ່າມື້ອື່ນກໍໜ້າຈະໄດ້ ມື້ອື່ນ. ມື້ນີ້ນີ້ໜ້າຈະບໍ່ທັນ. ຄັນບໍ່ທັນມື້ນີ້ກໍມີແຕ່ມື້ອື່ນໄປໃຫ້ເພິ່ນ ເພິ່ນກໍຄອຍນະ ແຕ່ເຮົາກໍບອກແລ້ວ ເອົາບິນມາເລີຍ. ແມ່ນ. ເພາະທຸກໃນການເຮົາເຮັດນັ້ນແຫຼະ ເຮົາເຂົ້າຊ່ອຍ ແມ່ນຢູ່ຜູ້ໃຫຍ່ເພິ່ນບໍ່ຍາກເນາະ ແຕ່ວ່າມັນກໍຕ້ອງລະອຽດໝົດພີ່ນ້ອງ. ແມ່ນ. ເພື່ອຢາກໃຫ້ຄວາມເຊື່ອໝັ້ນຂອງເພິ່ນ ຄວາມເຊື່ອໝັ້ນເຮົານີ້ແຫຼະ ເຮົາເຮັດໃຫ້ມັນ ໃຫ້ເພິ່ນເຫັນ ຖ້າວ່າມັນບໍ່ມີຄວາມເຊື່ອໝັ້ນ ບໍ່ມີໃຜດອກເຂົ້າມາພີ່ນ້ອງເນາະ ການເປັນສາຍບຸນ ເຮົາທຳໂຕເຮົາບໍ່ດີ ເອີ້ນວ່າໃຜຊິໄປເຊື່ອໝັ້ນ ແມ່ນບໍ່? ແມ່ນ. ທຸກສິ່ງທຸກຢ່າງເຮົາຕ້ອງ ຊິໃຫ້ໝູ່ດີ ເຮົາຕ້ອງດີກ່ອນເນາະ ເຮົາຕ້ອງວ່າເບິ່ງເຮົາຕົວເອງກ່ອນ ຄືຊິສອນໝູ່ແຫຼະ ເຮົາສອນເຮົາກໍເບິ່ງຕົວເອງວ່າ ເຮົາເຮັດໄດ້ແລ້ວຈັ່ງເຮົາສອນໄດ້ພີ່ນ້ອງ. ຄັນວ່າເວລາເຮົາສອນໝູ່ປັບ ເຮົາໄປ ໝູ່ເວົ້າຍ້ອນໄດ້ເດ້. ແມ່ນ. ມັນອັນນັ້ນນີ້ເຮົາກະຊິຄຽດຊິຮ້າຍໝູ່ກໍບໍ່ໄດ້ພີ່ນ້ອງເນາະ. ມີແຕ່ແນວນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວາງແຜນກັບນ້ອງເພິ່ນແນວນັ້ນ ມີແຕ່ວ່າເລີ່ມເອົາຖົມດິນໄປກ່ອນ ປະມານ 5 ແມັດ ເພາະວ່າແຕ່ນີ້ໄປແທກກັບບໍ່ຕຽງຢູ່ກໍ 5 ແມັດກໍພໍດີງາມແຫຼະ. ປະມານອີກ 5 ແມັດ ຫຼືວ່າ 6 ແມັດນັ້ນລະຖົມໄປ. ແຕ່ວ່າ 5 ແມັດນີ້ຈະລວມກັບມີແຕ່ນັ້ນຊື່ເນາະ. ໂດຍ. ແຕ່ວ່າຫ້ອງເຄື່ອງ ເຮືອນຄົວຫຍັງກໍຕ່າງແມ່ນບໍ່? ແມ່ນ ຕອນນ້ອງໄລ່ຕອນນັ້ນເດ້ ນ້ອງໄລ່ 6 ແມັດນີ້ແມ່ນໄລ່ແຕ່ສະເພາະແຕ່ນີ້ ແຕ່ສາຍໄຟ ເພາະວ່າບໍ່ຢາກເຮັດຢູ່ກອງສາຍໄຟຫັ້ນນະ. ບັດນີ້ປຶກສາບ່າວຕຽງ ແລ້ວປຶກສາອ້າຍ ແລ້ວວ່າ ຄັນຢາກເຮັດແບບເຮືອນຮ້ານ ເຮົາເປີດຮ້ານເນາະ ເຮັດຕ້ອງຕິດທາງໜ້ອຍໜຶ່ງ. ຄັນເຮົາເຮັດເລິກນີ້ກໍມັນ ເຂົາບໍ່ເຫັນ ບໍ່ເຫັນນະ. ກໍແມ່ນ ແມ່ນຄວາມ ແມ່ນຢູ່ແຖວນີ້ແມ່ນບໍ່? ແຖວບ້ານເອງນີ້ເຂົາຮູ້ໝົດ. ແມ່ນ ແຕ່ວ່າ ແຕ່ບ້ານອື່ນບໍ່ຮູ້. ບ້ານອື່ນເຂົ້າມານີ້ ເຂົ້າມາແລ້ວເຂົາແນມເດ້ ສົມມຸດແມ່ນບໍ່? ສົມມຸດເຂົາໄປຫຼິ້ນຢູ່ບ້ານເນາະ ເຂົາຊິອອກມາທາງນີ້ ເຂົາແນມ ເອົາ ກໍບໍ່ເຫັນຫັ້ນນະ ບໍ່ເຫັນຫຍັງເລີຍ. ຫັ້ນກໍໄປເດ້ 10 20 ພັນ ກໍຖືວ່າກຳໄລເຮົາຢູ່ຫັ້ນ. ການເຮົາເຮັດຮ້ານ ເຮົາກໍຢາກໄດ້ກຳໄລພຽງເນາະ ຢາກມີລູກຄ້າແຫຼະ ເພາະວ່າດຽວນີ້ມັນແຂ່ງກັນໝົດ ໄປເຮັດຫຍັງກໍຢ່າ ທຸລະກິດ. ແມ່ນ. ຕໍ່ໜ້າຕໍ່ມາໄປ ສະວ່າມີເງິນມີຫຍັງກໍເຮັດເຮືອນເອົາ ທາງຫຼັງກໍຈົ່ງໄວ້ເດ້ ທາງບໍ່ຍາກພີ່ນ້ອງເອີຍເນາະ. ທີ່ສຳຄັນກໍຄືຜູ້ໃຫຍ່ເພິ່ນນັ້ນແຫຼະ ຊ່ອຍທາງບ່າວຕູນ ຖ້າບໍ່ມີນີ້ກໍບໍ່ໄດ້ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງທີ່ເຮົາເລີ່ມຕົ້ນກໍບໍ່ລືມບຸນຄຸນຂອງຜູ້ໃຫຍ່ເພິ່ນ. ແມ່ນ. ຜູ້ໃຫຍ່ເພິ່ນຄືຜູ້ທີ່ຊັບພອດພີ່ນ້ອງເອີຍເນາະ. ແຕ່ເຮົາເອງກໍໄດ້ຢູ່ເກັບ ແຕ່ຫຼາຍຜາຫຼາຍປີແລ້ວ ສ່ຳຊິໄດ້ເຮືອນຄືບ່າວນົງເຮັດແຕ່ກີ້ ເຮືອນບ່າວນົງກໍອອກແຕ່ແມ່ເຖົ້າກັບເມຍກັບເອື້ອຍໃຈແຫຼະ. ໂດຍ. ກໍຕ້ອງດີ້ນລົນ ຄັນເຮືອເຮົາບໍ່ອອກບໍ່ໄດ້ ເຫັນບໍ່? ໂດຍ. ອັນນີ້ທີ່ນີ້ເຮືອເຮົາບໍ່ອອກ ແຕ່ວ່າມີຜູ້ຊ່ອຍ ບຸນຫຼາຍເຕີບພີ່ນ້ອງ. ມີບຸນຫຼາຍໃດ ກໍຍ້ອນບຸນຫຍັງ ກໍຍ້ອນບຸນໂຕນັ້ນ ກໍບຸນທີ່ເຮົາຊ່ອຍເຂົາຫັ້ນແຫຼະ. ເພິ່ນເຫັນຕອນນັ້ນ ເພິ່ນຈຶ່ງມາຊ່ອຍເຮົາພີ່ນ້ອງເອີຍເນາະ. ຄືບ່າວນົງນີ້ ໂອ້ຍ ຄັນບໍ່ໄດ້ແບກມັນຂຶ້ນຄ້ອຍ ບໍ່ໄດ້ປູກມັນຕົ້ນ ມັນສຳປະຫຼັງຫັ້ນແຫຼະ ກໍບໍ່ໄດ້ດອກເຮືອນ ຄືວ່າຮ້ານດຽວນີ້ ຢູ່ດຽວນີ້ ທີ່ບ່າວຕຽງໄປກິນເຂົ້າກິນນ້ຳນີ້ ທາງບ່າວຕູນສັ່ງ ບໍ່ມີດອກພີ່ນ້ອງເອີຍເນາະ. ຖ້າວ່າຊິເກັບໄປແຕ່ລະມື້ ຄືເອົາໄປຮັບຈ້າງເນາະ ແຕ່ກີ້ຊິໄດ້ຫຍັງ? ໂດຍ. ບໍ່ມີພີ່ນ້ອງເອີຍ 4-5 ປີຄືເກົ່າ. ນີ້ສົມມຸດວ່າເຮັດເຮືອນເຮັດຮ້ານເນາະ. ໂດຍ. ເດີ່ນມັນຕ້ອງບໍ່ມີແລ້ວທາງໜ້າເນາະ ເຮົາຕ້ອງ ບໍ່ມີ ຄິດວ່າທາງຂ້າງເຮັດເດີ່ນ. ນີ້ທາງຂ້າງເອົາ ເຮັດເດີ່ນທາງຂ້າງເອົາ. ແມ່ນ ເຈົ້າຊິເອົາເບື້ອງໃດ ຄືເບື້ອງນັ້ນບໍ່? ແມ່ນ ກໍເບິ່ງຕົວຈິງ ຄືດິນເຈົ້ານີ້ເນາະ. ໂດຍ ດິນເຈົ້ານີ້ເຮົາບໍ່ຫຍັບເຮົາແຫຼະ ໃສ່ໝໍ້ແປງເນາະ. ແມ່ນ ບໍ່ຫຍັບ ໃສ່ໝໍ້ແປງບໍ່ຫຍັບ. ເຮົາກໍຫຍັບໄປພຸ້ນສຸດເລີຍ. ໂດຍ ດຽວນີ້ ເພາະດິນທາງນັ້ນກໍທາງເດ້ແມ່ນບໍ່? ທາງເຂົ້າໄປ. ແມ່ນ ທີ່ຈິງນີ້ບ່ອນນັ້ນກໍດິນພວກນ້ອງ ແຕ່ວ່າພວກນ້ອງກໍ ເຂົ້າໄປເຮັດເຮືອນຊານເດ້ ຕອນເຮົາໄປບໍ່ຮູ້. ແມ່ນໆ ເຮັດທາງໃຫ້ພໍ່ເຖົ້າ ເພາະວ່າພໍ່ເຖົ້າບໍ່ມີທາງເດ້ ເພິ່ນດິນຢູ່ໃນນີ້. ກໍເລີຍ ສ່ຳທາງເຈົ້າເອງຫັ້ນແຫຼະ. ແມ່ນ ກໍເລີຍເອົາດິນໃຫ້ເພິ່ນ ປະມານນັ້ນ. ສ່ຳນີ້ກໍໄດ້ນີ້ ນີ້ໄດ້ແລ້ວ ພຽງມັນບໍ່ເຈື່ອນນະ ນີ້ສ່ຳນີ້ນີ້ ປະມານແມັດໜຶ່ງເດ້ ແຕ່ເຈື່ອນນີ້ກໍເຈື່ອນຂຶ້ນ ແມັດໜຶ່ງກໍໄດ້. ແລ້ວນັ້ນກໍຍັງຊິຖົມຕື່ມອີກທາງແຄມນີ້ ປຶບໆ ອາດຊິຖົມແລ້ວໃຫ້ເຂົາດູດເຂົ້າກໍໄດ້. ແມ່ນ ບ່ອນພຸ້ນຍັງເປັນອັນນັ້ນເດ້ ຄັນຊິໄປຈັ່ງຊີ້ກໍພໍກະເທີນ ກະເທີນມັນຫົກຊື່ ມັນຫົກຊື່. ສ່ຳໃດມັນໄດ້ກໍເອົາເຂົ້າໄປໄດ້. ແມ່ນ ພຽງວ່າມັນເປັນທາງ. ແມ່ນ ບ່ອນນີ້ ແລ້ວກໍຖົມໆ ແລ້ວກໍພຽງບໍ່ໃຫ້ມັນຫົກ ພີ່ນ້ອງເອີຍເນາະ. ແຕ່ຄືບ່າວນົງນີ້ມັກເດ້ນີ້ ຖ້າມີກາເຟແຄມບ້ານນີ້ກໍງາມ ແຕ່ວ່າ ຕອນແລກນ້ອງກໍຄິດແບບນັ້ນແຫຼະ ແບບເຮັດແບບມີກາເຟແຄມບ້ານນະ. ເຮັດກາເຟແຄມບ້ານ ເຮົາລຽວເວລາເຮົາເປີດໄປປຸງຢາມານີ້ກໍເຮົາເບິ່ງມັນກໍງາມນີ້. ໂດຍ ເຮົາຊິເຮັດແບບສຸດລຸດເລີຍກໍບໍ່ຄັກນະ ເຮືອນໃກ້ທາງເລີຍ. ໂດຍ ສ່ຳນີ້ແຫຼະ ພໍດີແຫຼະ. ແລ້ວກໍຈົ່ງຫັ້ນ ແຕ່ນີ້ໄປກໍ ໂອ້ 10 ປາຍເດ້ 10 ປາຍແລ້ວ. ອັນນີ້ເຮັດເຮືອນ ທີ່ເຫຼືອນີ້ກໍເຮັດເດີ່ນເອົາ. ເດີ່ນເອົາ. ເບື້ອງນັ້ນເດີ່ນໄວ້ລົດລາງ ລົດຈອກລົດຈັກເຮົາແຫຼະ. ເຮົາບໍ່ວ່າດອກ ບໍ່ວ່າເດ້ເນາະ ເອີ້ນວ່າພຸກ ພີ່ນ້ອງເອີຍເນາະ. ພຸກກໍມີເດ້. ໂດຍ ຄົນເຮົາມັນບໍ່ຮູ້ອະນາຄົດດອກ ພີ່ນ້ອງເອີຍເນາະ. ເອີ້ນວ່າໂຊກຊະຕາ. ແລ້ວກໍຊິຖາມອ້າຍນົງວ່າ ໂດຍ ສົມມຸດວ່າເຮົາດຳເນີນທຸກຂັ້ນຕອນລຽບຮ້ອຍແລ້ວ ແລ້ວກໍຮອດຂັ້ນຕອນສ້າງບາດນີ້ ອ້າຍນົງກໍພໍຮູ້ຢູ່ບໍ່ ມີຄົນຊິເຮັດຢູ່ບໍ່ ສົມມຸດນະ? ຊິຖາມອ້າຍແດງເບິ່ງ. ອ້າຍຊິຖາມໃຫ້ເບິ່ງເດີ. ລອງຖາມອ້າຍແດງ ວ່າເຮັດໄດ້ບໍ່ເຮືອນແບບນີ້. ຖ້າເຮັດໄດ້ກໍ ຖ້າອ້າຍແດງນີ້ສຳຄັນພີ່ນ້ອງ ແຕ່ກໍມີຢູ່ ບໍ່ອຶດ ບໍ່ອຶດຄົນເຮັດ ແຕ່ວ່າຄົນທີ່ຟັງຕາມເຮົາເວົ້າມັນຊິມີບໍ່ ໂຕນີ້ ຍາກເດ້. ແບບຄືອ້າຍແດງ ອ້າຍແດງນີ້ເຮັດໄດ້ ກັບນ້ອງເຂີຍກໍຟັງຢູ່ ເພິ່ນກໍຟັງນ້ອງເຂີຍ. ແຕ່ວ່າເຮົາກໍຕ້ອງເວົ້າລາຄົມລາຄາໃຫ້ລະອຽດ. ແມ່ນຢູ່ພີ່ນ້ອງເນາະ ແຕ່ວ່າເຮົາມັນກໍ ການເງິນ ເງິນຄຳດຳແກ້ວມັນບໍ່ເຂົ້າໃຜອອກໃຜນະ. ແມ່ນ ເຮົາຕ້ອງບອກລະອຽດວ່າ ເທົ່ານີ້ນີ້ ໃຫ້ສ່ຳນີ້ສ່ຳນີ້ນະ. ເພິ່ນພໍໃຈ ເຮົາພໍໃຈ ສອງກຳສອງຝ່າຍ ເຮົາຈຶ່ງ ເຮົາວ່າ ພໍໃຈຈ້າງແມ່ນບໍ່ ສ່ຳນີ້. ແມ່ນ ຖ້າເຮົາຕໍ່ລອງເພິ່ນໄດ້ ເພິ່ນກໍພໍໃຈເອົາ ເຮົາກໍເຮັດດຳເນີນ ພີ່ນ້ອງເອີຍເນາະ. ບໍ່ຍາກດອກ ຕອນນັ້ນຄືເຮົາກໍຮູ້ແຫຼະ ຄືບ່າວຕູນກໍຮູ້ແຫຼະ. ແມ່ນ ໃນການຊ່ວຍເຫຼືອຄົນກໍຄືກັນນັ້ນແຫຼະ ເຮັດເຮືອນເອງກໍແບບດຽວ ພີ່ນ້ອງເນາະ. ແຕ່ຖ້າບໍ່ມີການປຶກສາຫາລືກໍ ຜູ້ດຽວກໍງົງເດ້ພີ່ນ້ອງ. ແມ່ນເຮົາເຮັດເຮືອນໝູ່ນີ້ ເຮັດເຮືອນໝູ່ນີ້ ເຮົາໄປຊ່ອຍກໍເຮົາຍັງປຶກສາຫັ້ນນະ. ເຮືອນເອງກໍຄືກັນນັ້ນແຫຼະ ກໍປຶກສາຫາລື ຕົວໃດມັນບໍ່ໃຫ້ມັນຜິດພາດ ຜິດພາດມາມັນຕາມຫຼັງມັນຊິແກ້ໄຂຍາກເນາະ ເພາະເຮົາໄດ້ກໍ່ໄປແລ້ວ ເຮັດໄປແລ້ວ ມັນຊິທຸບອອກມັນກະເງິນເດ້. ແມ່ນ ທຸກບາດທຸກສະຕາງຂອງຜູ້ໃຫຍ່ເພິ່ນມອບໝາຍໃຫ້ເຮົາ. ນີ້ຄືກັນ ກໍບໍ່ຍາກດອກ ມີແຕ່ວ່າເອົາດິນເຂົ້າກ່ອນເດີ. ໂດຍ ແລກນີ້ຫາດິນກ່ອນນີ້ແຫຼະ ເລັ່ງສຸດແຫຼະເດີ. ຄັນໄດ້ແຮງຄັກ ທິດໜຶ່ງ ສອງສາມມື້ແຕ່ນີ້ແຮງດີເດີ. ໂດຍ ເພາະວ່າຜູ້ໃຫຍ່ເພິ່ນກະເບິ່ງຕອນນີ້ໄດ໋. ກໍມີແຕ່ຝາກນຳກັນນັ້ນລະ ຫາບ່ອນເອົາດິນນະນະ. ຫານຳກັນ ແລ້ວກໍຖ້າເຫັນກໍບອກ. ໄປຕິດຕໍ່ເຂົາບໍ່? ຄັນຕິດຕໍ່ສ່ຳນີ້ເພິ່ນຊິມາບໍ່? ກະເທີນເນາະ ຄືຕອນນັ້ນ ແມ່ນ ກະເທີນ ຄັນມັນ ຖ້າມີເງິນຕອນນັ້ນເລີຍ ບ່າວຕູນກໍຊິເຮັດໝົດເລີຍພີ່ນ້ອງເອີຍ. ຫຼືວ່າເຮັດສ່ຳນີ້ບໍ່ ແລ້ວຈຶ່ງຖົມໂຕນັ້ນເຮັດ ບໍ່ຖົມເອົາເນາະ. ຄືເຮືອນອ້າຍບໍ່? ກະເທີນ ຖ້າວ່າມັນບໍ່ມີນະ ກະເທີນເຮົາໄດ້ ແຕ່ເຮົາຕ້ອງໄດ້ຫາກ່ອນ. ແມ່ນ ໜຶ່ງສອງມາແລ້ວກະ ກະເທີນແລ້ວເຮົາໄດ້ເວົ້າຜູ້ໃຫຍ່ຕອນນັ້ນວ່າເຮົາຊິຖົມ ແລ້ວກະເພິ່ນກະເມດຕາ ແລ້ວເພິ່ນສົ່ງເງິນມາໃຫ້ ສົ່ງເງິນມາໃຫ້. ຈຸດປະສົງຂອງເພິ່ນກະຢາກໃຫ້ຖົມດິນນະ ກະຖົມຫັ້ນແຫຼະ. ແຕ່ວ່າຖ້າບໍ່ມີ ເຮົາກະບອກຜູ້ໃຫຍ່ເພິ່ນ ແມ່ນ ວ່າມັນສ່ຳນີ້ກະເທີນເນາະ. ແມ່ນ ແຕ່ວ່າ 10 ຄັນພີ່ນ້ອງເອີຍ ປະມານນັ້ນ 10 ຄັນ. ຕາມເຈົ້າຂອງລົດເພິ່ນກໍວ່າ 10 ຄັນ ຄັນຖົມອີກ 6 ແມັດ ເພິ່ນວ່າສ່ຳ 10 ຄັນ ເພິ່ນວ່າພໍດີ. ແຕ່ລອງໄປເວົ້າເບິ່ງວ່າ ລອງເຂົ້າໄປຫາເບິ່ງ ມື້ໃດວ່າງໆ ເຂົ້າໄປຫາເຂົາ ວ່າຊິໄປບໍ່ນະ ປະມານ 10 ຄັນນີ້ແຫຼະ. ນີ້ 10 ຄັນກະຄັນໜຶ່ງ 6 ແສນເນາະ. ແມ່ນ 10 ຄັນກະລ້ານ 10 ລ້ານເດ້ ແມ່ນບໍ່? 10 ຄັນ 6 ລ້ານ 6 ລ້ານ 6 ລ້ານ ເພິ່ນກໍຊິ ມັນຢາກຍາກແດ່ພີ່ນ້ອງເອີຍ ໂຕ ແບບມັນມີບ່ອນດຽວຫັ້ນນະ ຄັນມີຫຼາຍບ່ອນເນາະ. ໂດຍ. ເຂົາກໍເຂົ້າມາ ແຕ່ຜູ້ເກົ່ານີ້ເຂົາບໍ່ເຂົ້າແລ້ວບໍ່? ບໍ່ເຫັນເຂົ້າມາ ຫຼືວ່າເສັ້ນທາງຢູ່ພຸ້ນເຂົາຍັງເຮັດຢູ່ບໍ່ເນາະ ໄປລອງລົມ ໄປຖາມເຂົາບໍ່? ໂອເຄ ມີແຕ່ມື້ອື່ນຫັ້ນແຫຼະ ວ່າເບິ່ງກ່ອນ. ໂອເຄ ມື້ອື່ນຈຶ່ງວ່າກັນ. ບັດນີ້ ມື້ອື່ນຈຶ່ງວ່າກັນ. ໄປຫາ ມື້ນີ້ ແລກໆນີ້ເລັ່ງດິນນີ້ແຫຼະພີ່ນ້ອງເອີຍ ເລັ່ງດິນໃຫ້ມັນແລ້ວ ເພາະວ່າມັນ ຄັນເຮົາບໍ່ຄືບໜ້າມັນກໍຊິຢູ່ຈຶ່ງເດ້. ແມ່ນ. ທຸກສິ່ງທຸກຢ່າງມັນກໍຊິຢູ່ນະ ນີ້ຄັນບ່າວຕຽງບໍ່ມານີ້ກໍຊິຢູ່ນິ່ງໆເລີຍພີ່ນ້ອງເອີຍ ເພາະວ່າມັນ ແຕ່ບ່າວນົງກໍຊິວ່າຊິເອົາເສົາແຫຼະມາກ່ອນ ກັບບລັອກນີ້ມາແລ້ວ ມື້ນີ້ບລັອກມາ ບລັອກມາແລ້ວກໍແຮ່ຊາຍມາ ຕາມໆມາເລີຍນະ ແຮ່ຊາຍ ຊັ້ນກໍຊິມາໄວ້ເບິ່ງນີ້ໝົດນີ້ ນະ. ໄວ້ເບິ່ງນີ້ໝົດນີ້ ແຮ່ຊາຍເບິ່ງນີ້ໝົດນີ້ ເພາະເຮົາເຮັດເຮືອນມື້ນີ້ເດ້ ແຮ່ຊາຍກໍຕາມມາເລີຍບັດນີ້ ຈົນໝົດເງິນຕອນນັ້ນແຫຼະ ເງິນທີ່ຜູ້ໃຫຍ່ເພິ່ນຊ່ອຍ. ແມ່ນ ຈົນເບິດເລີຍ. ເຫຼັກໄອ້ຊ່າງນີ້ອາດຊິໄລ່ໆໆໆໃຫ້ແລ້ວກໍຊື້ໄວ້ປະມານສ່ຳນີ້ສ່ຳນີ້ນະ ຊື້ໄວ້ກ່ອນ. ຊື້ໄວ້ສ່ຳໃດແລ້ວກໍໝົດ ແລ້ວກໍຈຶ່ງແຈ້ງວ່າ ຖ້າບໍ່ມີກໍຢຸດກ່ອນ ຢຸດຫາເງິນໃຫ້ FC ເພິ່ນເບິ່ງໂຄສະນາ ພໍໄດ້ຈ້າງຊ່າງ. ແມ່ນ. ຖ້າບໍ່ມີ ພີ່ນ້ອງເນາະ. ໄປບັດນີ້ ກັບໄດ້ບັດນີ້ເດີ. ໂດຍ. ມີຫຍັງກໍມີແຕ່ມື້ອື່ນລຸຍງານ. ໂດຍ. ມື້ນີ້ອ້າຍກໍບໍ່ໄຫວແລ້ວ ເມື່ອຍແຮງ. ເມື່ອຍຄືກັນ. ບໍ່ໄຫວພີ່ນ້ອງເອີຍ. ບ່າວນົງໃນຮອບ 10 ປີ ບໍ່ໄດ້ເຕະບານ ແຕ່ກີ້ວ່າເຕະບໍ່ກໍເຕະ ແຕ່ກີ້ຍັງບ່າວພີ່ນ້ອງເອີຍເນາະ. ແຕ່ເຕະກໍບໍ່ໄດ້ໃສ່ເກີບໃດກີ້ພີ່ນ້ອງເນາະ ໃສ່ແຕ່ເກີບໃນນີ້ແຫຼະ ເກີບຜ້າໃບ ແຕ່ວ່າຜ້າໃບແຕ່ກີ້ ຜ້າໃບຂອງອົງການຍີ່ປຸ່ນ ເຂົາຊ່ວຍເຫຼືອ ເພາະວ່າບ່າວນົງຄົນທຸກຄົນຍາກຫັ້ນນະ. ຖືກໂຄງການເນາະ. ມີໂຄງການເພິ່ນຊ່ວຍເຫຼືອ ຈຶ່ງໄດ້ເຕະ ແມ່ນບໍ່ກໍໃສ່ຕີນເປົ່າ. ຄືກັນກັບນ້ອງເລີຍ ແຕ່ກີ້ສະໄໝຮຽນກໍໄດ້ຮັບທຶນໂຄງການ ທຶນໂຄງການຍີ່ປຸ່ນບໍ່? ບໍ່ຮູ້ວ່າຂອງຍີ່ປຸ່ນຫຼືບໍ່ ແຕ່ວ່າ ຍີ່ປຸ່ນແຫຼະ ມີແຕ່ຍີ່ປຸ່ນແຫຼະ. ຄອບຄົວທຸກຍາກຫັ້ນນະ ແມ່ນ ຕອນສະໄໝຮຽນ. ຍີ່ປຸ່ນໝົດ. ເພິ່ນໄດ້ໃຫ້ ໄດ້ເກີບໂສ້ງເສື້ອ ແລ້ວກະປຶ້ມ ຄົບບໍ່ໄດ້ນະ ປີໜຶ່ງ 3 ປີ ເອີ້ນວ່າຄົບ 3 ປີ ເຂົາມອບໃຫ້ ອ້າຍກໍໄດ້ໂຕນັ້ນ ຈຶ່ງວ່າໄດ້ໃສ່ເກີບຄືໝູ່. ນີ້ຄວາມຝັນເດ້ນີ້ ເກີບນີ້. ເກີບອັນໃດວະ? ຄວາມຝັນແຕ່ນ້ອຍ. ຄວາມຝັນຢາກໄດ້. ບໍ່ມີເງິນດອກຊິຊື້ ແຕ່ກີ້ມັນກໍວ່າແພງບໍ່ກໍບໍ່ແພງເນາະ ກໍ 150,000 ແຕ່ກີ້ນະ. ໂດຍ. ແຕ່ວ່າເຮົາບໍ່ມີເງິນດອກ 150,000 150,000 ແຕ່ກີ້ກໍ ໂອ້ ພີ່ນ້ອງເອີຍ ວັນໜຶ່ງ 8,000 ກີບ ບ່າວນົງຫາເງິນ ໄປ ໂອເຄ ນີ້ກັບແມ່ນເນາະ. ໂດຍ ກັບບັດນີ້. ກັບເດີ ບອກໂກ. ກັບໄປ ບອກໂກ. ຖ່າຍບໍ່? ອັບເດດແມ່ໜ້ອຍໜຶ່ງເດ້ ອັບເດດຕາມບ່າວຕູນເຂົາ. ນີ້ກັບໄດ້ໄໝ? ຈະຖ່າຍນີ້ເດ້ ຖ່າຍແລ້ວກະເຮັດໜ້າປົກເຮັດຫຍັງເດີ. ໂດຍ. ໜ້າປົກ ເນາະ ແຈ້ງຜູ້ໃຫຍ່ເພິ່ນ. ບໍ່ຢາກຖ່າຍນະ ບອກໂກ ບອກໂກວ່າ ກອງບ່າວຕູນນີ້ ຄົນບັກຫຼໍ່ໆ ຂີ້ຮ້າຍເນາະ. ຄົນບັກຫຼໍ່ໆ ເຈີຢູ່ໃນກ້ອງບ່າວຕູນແຮ່ງໜັກ. ມັນກໍສົມລາຄາແຫຼະ. ໂດຍ. ຄືກັນບ່າວຊາຍເດ້. ໂດຍ. ສຳລັບບ່າວຊາຍ ແຕ່ບ່າວຕູນຍັງມີກັນສັ່ນເດ້. ໂດຍ. ແຕ່ບ່າວຊາຍເພິ່ນກໍມັນຊິມີເງິນເດ້ເນາະ. ໂດຍ. ຕີໄປແຫຼະ ມັນຕອນນີ້ຊ່ວງເຮັດເຮືອນເຮັດຊານພີ່ນ້ອງ. ແມ່ນ. ມັນຊິຢາກໄດ້ຢູ່ເລື່ອງຢາກໄດ້. ໃຜຊິບໍ່ຢາກໄດ້ໂທລະສັບກ້ອງແຈ້ງໂກເອີຍ. ຢາກໄດ້ໝົດຫັ້ນແຫຼະ. ຄືບ່າວມະນົງຄືກັນຫັ້ນແຫຼະ. ໂອ້ ແຕ່ຄັກເດ້ ໂຕນີ້ຄັກ ໂຕນີ້ຄັກ ໂຕນີ້ບໍ່ຄັກປານໃດ. ແຕ່ວ່າເຂົາໂຕເທໃໝ່ນຳແມ່ເນາະ. ແມ່ນ. ແມ່ນບໍ່? ໂຕນີ້ຄັກນີ້ ໄປ ກັບແລ້ວບັດນີ້ ກັບ 10 ເລີຍ. ໄປ ບອກໂກ ນີ້ນະ ຖົມຜິດຢູ່ບ່ອນນີ້. ໂຕນີ້ກໍມີແລ້ວສາມຄັນພີ່ນ້ອງ. ສອງ ເພິ່ນວ່າ ສອງບໍ່? ສອງ. ໝູກໍຕົວໄປນະ. ຖົມຜິດຊ້ຳ. ດີແລ້ວນີ້ ສາມແຜງບໍ່ໄດ້. ບໍ່ໄດ້ເນາະ. ດີແລ້ວ ຜູ້ດີງາມ. ແຕ່ວ່ານ້ອງ ດູຄວາມນ້ອງບໍ່ຮູ້ແຕ່ກີ້ເນາະ ມັກເລີຍເດ້. ຈອງໄວ້ເລີຍ ສະໄໝຕັ້ງແຕ່ຮຽນນັ້ນແຫຼະ. ມັກບ່ອນນີ້. ປະ ມັກເດ້ບ່ອນນີ້ ຊື້ຖ້າໄວ້ເລີຍ ເຮົາບໍ່ຮູ້ເນາະ ກໍເລີຍ ສາມແຜງມັນດີບໍ່ໄດ້ເຂົາວ່າ ເລື່ອງບໍ່ດີ ເພາະວ່າເຂົາຢ້ານເກີດອຸບັດຕິເຫດ. ແມ່ນ. ບໍ່ແມ່ນວ່າບໍ່ດີຕອນໂຕນີ້ເດ້ ບໍ່ແມ່ນ. ເພາະວ່າຢ້ານເລັງແຕ່ພຸ້ນເນາະ. ແມ່ນ. ບາງທີຄົນເຂົາເມົາເຂົາຫຍັງເດ້ ເຂົາແລ່ນມາທີ່ຕາມເຮືອນເຮົາເລີຍ. ຊັດເຂົ້າເຮືອນເລີຍ. ລົດໃຫຍ່ລົດນ້ອຍໝຸ່ນເດ້. ຫັ້ນແຫຼະ ເຂົາຈຶ່ງບໍ່ຢາກໃຫ້ເຮັດທາງສາມແຜ່ງເກີນ ແຕ່ວ່າ ນອນຢູ່ຄັກ ຄັນວ່າເລື່ອງຮວງຈຸ້ຍຮວງຫຍັງກະພໍດີ ທາງພີທ່ຽວເກີນວ່າ. ໂດຍ ແມ່ນ ໄປ ໄປ ບາດນີ້ພີ່ນ້ອງເອີຍ. ແຕ່ດັງແຮງເນາະ. ຮະ ໂອ້ ແຮງເດ້ ແຕ່ຕາຍເທື່ອໜຶ່ງແລ້ວອັນນີ້ ໝູ່ມາປ່ຽນໃໝ່. ແມ່ນ ຕະກີ້ ແຕ່ວ່າອັນຕະລາຍ ໝາກພ້າ ໝາກພ້າ. ຕ່ວ່າເພິ່ນມີແນວກັນຢູ່ຫັ້ນ ລົງຢູ່ບໍ່? ມີ ມີແນວກັນຢູ່ ສາຍດິນລົງຢູ່ເນາະ. ແຕ່ກີ້ນີ້ມັນ ຕອນຟ້າລົງນະ ບໍ່ໄດ້ລົງໃສ່ນີ້ເດ້. ແບບວ່າມັນຢູ່ນີ້ມີແນວກັນເດ້. ໂອ້ ມັນຈະລົງແຖວກົກໄມ້ ມີກົກໄມ້ ໂອ້ ໃນກົກໄມ້ໃຫຍ່. ອັນຕະລາຍ ແຕ່ ໂອ້ຍ ມັນແລ້ວແຕ່ ແມ່ນ ຄົນເຮົາເນາະ. ແມ່ນ ຊິຕາຍຢູ່ໃສກໍຕາຍ. ແມ່ນ ຄືໄອ້ຕຽງເວົ້າຫັ້ນແຫຼະ. ຊິດີຢູ່ໃສກໍບໍ່ໄດ້ ນີ້ໃນເມືອງໃນນາມັນມີໝົດເດ້ ໝໍ້ແບງໝໍ້ຫຍັງຫັ້ນເດ້ ເຮືອນຫົວໜ້າຕອນນັ້ນຕະກີ້ ບ່າວນົງເຄີຍເຮັດວຽກແປງລົດເພິ່ນເນາະ ເຮືອນຫົວໜ້າ ຈະບ່ອນໝໍ້ແປງຄືເຈົ້ານີ້ແຫຼະ ນີ້ໝໍ້ໃຫຍ່ໆນີ້ແຫຼະ. ບ່າວນົງກໍຫຼິ້ນໂທລະສັບໃນນີ້ ແຕ່ບັດລົງມາບໆນີ້ກໍຢ້ານແລ້ວຢູ່ຫັ້ນນະ ຕອນແປງລົດໃດ໋. ຢູ່ຮ້ານຄ້າ ຮ້ານຂາຍ ຄືຮ້ານແປງລົດແປງຍົນນັ້ນ. ຮ້ານຈີນນັ້ນບໍ່? ບໍ່ ຮ້ານຄົນລາວ. ເພາະອ້າຍເຮັດວຽກນຳຄົນລາວແດ່ ຄົນຫວຽດແດ່ ຄົນຈີນແດ່ ພໍດີທຸກປະເພດ. ສົມນັ້ນໄດ້ຮູ້ພາສາເນາະ. ບໍ່ຮູ້ເດ້. ເພິ່ນເວົ້າພາສາລາວເນາະ. ພາສາຈີນ. ຍອມເດ້ ພາສາຈີນ ພາສາຫວຽດ ພີ່ນ້ອງເອີຍ ບ່າວນົງຍອມ. ນີ້ຕົ້ນນັ້ນເນາະ ເກດສະໜາເດ້ເນາະ ແມ່ນບໍ່? ລຳໄຍຕິ? ນີ້ໃດ ເກດສະໜາເດ້ນີ້. ແມ່ນບໍ່? ຕົ້ນປະເຮືອງ ພີ່ນ້ອງເວົ້ານິດໜຶ່ງ. ແມ່ນແຫຼະ ຕົ້ນປະເຮືອງ. ເກດສະໜາ ພາສາບ້ານເຮົາເອີ້ນວ່າປະເຮືອງ ປະເຮືອງ. ມັນບໍ່ມີດອກເນາະ. ເພາະວ່າຄັນມັນຕ້ອງມີ ເຮົາຕ້ອງເຈາະເດ້. ໂດຍ. ຕາກແບບນີ້ເລີຍເນາະ ເອົາບັດຝົນມາຊິຈັ່ງໃດ? ກະນີ້ແຫຼະ ກະຈັ່ງຊີ້ແຫຼະ. ມີແຕ່ຂອງເຈົ້າບໍ່ນີ້? ບໍ່ແມ່ນ. ຄືວ່າຂອງເຈົ້ານີ້ກໍຫຼາຍເຕີບເດ້ພີ່ນ້ອງ. ນີ້ເຮືອນຫຼັງນີ້ແຫຼະ ມີຂອງອ້າຍຜູ້ໜຶ່ງ ແລ້ວກໍອ້າຍຜູ້ໜຶ່ງອີກ. ຂອງນ້ອງ ນີ້ໄດ້ ເດ້ນີ້ສາມສອບ. ໜ້າຈະໄດ້ຢູ່. ນີ້ກໍໄດ້ສາມ ສາມສອບ ສາມສອບກະ 15 ລ້ານນັ້ນແຫຼະນີ້ ໄປບາດໜຶ່ງ 15. ບໍ່ຮອດດອກ ພະບາດໜຶ່ງບໍ່ຮອດດອກ 15 ລ້ານ. ນີ້ບໍ່ ໄດ້ເດ້. 15 ລ້ານ ນີ້ບໍ່ໝົດສວນ. ນີ້ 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 ໄດ້ ປະມານນັ້ນ. ຄັນເຈົ້າຂາຍດິບນີ້ ເຈົ້າໄດ້ຫຼາຍກວ່າ ຂ້ອຍບອກ. ຮະ? ຮະ? ຫຍັງ? ຂາຍດິບຫຼາຍກວ່າ. ເພາະວ່ານີ້ ມັນນ້ອຍໆນີ້ກະ ມັນບໍ່ມີນ້ຳໜັກເດ້ນີ້. ເຈົ້າວ່າຂາຍດິບນີ້ໄດ້ຫຼາຍກວ່າ. ເພາະມັນບໍ່ຕຶງຫັ້ນນາ. ໂຕນີ້ ອັນນີ້ໄດ້ຫຼາຍກວ່ານີ້. ຈັກແລ້ວ ເພາະວ່າອ້າຍ ຊິດີກວ່າ ເຄີຍອ້ຽວນະ. ໂອ້ ເຄີຍອ້ຽວແລ້ວ ຕາກກໍເຄີຍຕາກ ອ້ຽວເຄີຍອ້ຽວນະ ແຕ່ຍັງບໍ່ໄດ້. ໂດຍ. ກໍເລີຍວ່າຂາຍເລີຍຊະ ໄດ້ຢູ່ ມັນກໍບໍ່ຫຼາຍນະ ປະມານລື່ນກັນປະມານ 2 ລ້ານຫັ້ນນະ. ບາງຄັ້ງນີ້ຫຼຸບອີກເດ້. ແມ່ນ. ແບບເຈົ້າຕາກເລີຍນີ້ ໄປຂາຍຄືວ່າເຮົາ ນີ້ໆ ແບບນີ້ເນາະ ນີ້ເນາະ ແບບນີ້ນີ້ ເຈົ້າຕາກນີ້ປຶບນີ້ ຈະໄປຊີນີ້ ໝາກດຳເດ້ແມ່ນບໍ່? ແມ່ນ. ລາຄາຊິຫຼຸດລົງກວ່າໝາກໂຕນີ້ອີກ ໂຕນີ້ໃດ ບັດນີ້ມັນບໍ່ແກ່ເດ້. ແມ່ນ. ໂຕບໍ່ແກ່ມັນນ້ອຍໆ ອີສັງເນາະ ເມັດນ້ອຍໆ ຫຍັງຫັ້ນ ບໍ່ໄດ້ ເຄີຍແລ້ວແມ່ເອີຍ ລູກຫຼຸບ 20 ສອບ ເອົາມາຕາກ ໄດ້ເງິນ 4 ລ້ານ. ບັດໄປຂາຍ ຄັນໝາກແດງນີ້ 20 ສອບ ບໍ່ແມ່ນ ເມື່ອແຕ່ກີ້ ຫັ້ນ 8 ລ້ານ. ຕ່າງລາຄານີ້. ບໍ່ ຈັກແລ້ວ ດຽວນີ້ເນາະ ລາຄາເທົ່າໃດ? ຈັ່ງວ່າ ຈັ່ງວ່າເດ້ ລາຄາດຽວນີ້ເທົ່າໃດ? ແຕ່ເລີ່ມຕົ້ນຍິນເຂົາວ່າ 120,000. 120,000. ແຕ່ວ່າຈັກໜ້ອຍນີ້ຍັງບໍ່ຮູ້ ເພາະວ່າປີກາຍນີ້ໃສ ປີກາຍນີ້ເລີ່ມຕົ້ນນີ້ 80 ເອົາໄປເອົາມາ 60 60 ໂລ. ແນວນັ້ນເດ້ ເຮົາບໍ່ຮູ້ເດ້. ແນວນັ້ນມັນເປັນເນາະ. ແບບພໍ່ເຖົ້າສາລີວ່າ ແນວນັ້ນມັນເປັນລາວ. ແນວນັ້ນມັນເປັນ ພີ່ນ້ອງເອີຍ. ໄປນີ້ ກັບໄດ້ບັດນີ້ ອອກລົດຢູ່ໃສ? ໂດຍ ພຸ້ນລົດຢູ່ໃນ. ນີ້ໄດ້ສາມສອບ ງາມເນາະ. ບໍ່ໄດ້ງາມເດ້ນີ້ ຄັນງາມນີ້ມັນແມ່ນໝາກດຳເລີຍ ຄັນງາມ. ນີ້ແຫຼະ ເອີ້ນວ່າຄັນເຮົາກາເຟນີ້ຢູ່ດົງເດ້ນີ້ພຸ້ນ ແມ່ນບໍ່? ຢູ່ພູນບໍ່? ກາເຟຢູ່ພູນີ້. ກາເຟບໍ່ຕຸນບໍ່? ກາເຟອ້າຍອັນນີ້ ໄດ້. ເປັນກາເຟບໍ່ຕຸນ ຂໍແດ່ຈັກ 5 ໂລບໍ່ຫຼາຍ. ເຮັດຫຍັງກິນບໍ່? 5 ໂລກະ 500,000 ເດ້. ໂລລະແສນເນາະ. ແຕ່ວ່າສ່ຳຊິໄດ້ 5 ໂລນີ້ ນີ້ກໍບໍ່ໄດ້ໜັກ ນີ້ຍັງບໍ່ທັນໄດ້ແຫ້ງ ນະ ຍັງບໍ່ທັນໄດ້ແຫ້ງ. ນີ້ບໍ່ໄດ້ເດ້ໂລໜຶ່ງນີ້ໄດ໋. ບໍ່ໄດ້. ປະມານເຕັມຖົງຫັ້ນນະ. ເນາະ. ໂດຍ. ຖົງແຫຍບໆ ຊັ້ນນະພີ່ນ້ອງ ບໍ່ນ້ອງເອີ້ນຖົງແຫຍບໆ. ໄມ້ຊະ ໄມ້ດູ່ບໍ່ຫັ້ນ? ຈັ່ງວ່າໄມ້ ຈັ່ງວ່າກັນ ເກືອບໄມ້ດູ່ ໄມ້ຂອງອ້າຍເພິ່ນ ຕົ້ນໄມ້ມະເຄາະຕົວນີ້ນະ ກົກເຕົ້າ ກົກເຕົ້າ ໂຕເຂົາເຈາະ ເຈາະກິນນ້ຳ ເຈາະກິນນ້ຳ ຢູ່ເຮືອນນ້ອງອຳພອນເຫັນຕົ້ນໜຶ່ງ ແຕ່ເຫັນແລ້ວເພິ່ນເຈາະເນາະ ແມ່ນ ເຈາະກິນນ້ຳ ແຕ່ເມົາເດ້ພີ່ນ້ອງ ຄືເບຍເລີຍ ເມົາ ເບຍບ້ານເຮົາເອີ້ນ ເບຍຊົນນະບົດ ເບຍຊົນນະບົດ ແຕ່ວ່າບ່າວນົງເຄີຍກິນແລ້ວຈອກໜຶ່ງ ມີໝູ່ມາໃຫ້ ແຕ່ໂອ້ຍ ບໍ່ໄດ້ ບ່າວນົງບໍ່ເຄີຍ ແບບເພິ່ນວ່າມັນເປັນຢານະ ເປັນຕົວ ຕາຍເປັນ ຈັ່ງຊັ້ນແລ້ວ ກັບກ່ອນເດີ ໂອເຄ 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 ເດີນທາງປອດໄພ ມື້ອື່ນເຈີກັນ ເຈີກັນນັ້ນແຫຼະ ມີຈັ່ງໃດກໍໂທບອກ ໂທຖາມ ປຶກສາຫາລືຫັ້ນແຫຼະ ເປັນກັນເອງນັ້ນແຫຼະ ມີຫຍັງກໍໂທຖາມ ໂທຫຍັງບອກຫັ້ນແຫຼະ ຕົວໃດມັນ ເຮົາແບບເຄິ່ງໆກາງໆນະ ຕັດສິນໃຈບໍ່ໄດ້ກໍໂທຖາມ ໂດຍ ວ່າມັນຊິໄດ້ບໍ່ ແນວໃດບໍ່ນະ ຕາຍກໍບໍ່ເກັ່ງດອກ ແຕ່ວ່າເຮົາກໍມີປະສົບການໃນການເຮັດໜ້ອຍໜຶ່ງເນາະ ບ່າວນົງກໍເຮັດເຮືອນ ແຕ່ບ່າວນົງມີເງິນມີຄຳ ບ່າວນົງຢາກມາເຮັດຢູ່ນີ້ນະ ຢູ່ດິນ ຊິມາຢູ່ໃກ້ບ່າວຕູນແຫຼະພີ່ນ້ອງເອີຍເນາະ ຢູ່ໃກ້ແລະມ່ວນ ຈັ່ງຊັ້ນເດີ ເດີ ເດີ ໂດຍ ເດີນທາງປອດໄພ ໂດຍ ໂດຍ ໂອເຄ ໂດຍ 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 ເດີນທາງປອດໄພ ມື້ອື່ນເຈີກັນ ໄປພີ່ນ້ອງເອີຍ ນະ ໂອເຄ ພີ່ນ້ອງ ກະບໍ່ໄດ້ມີຫຍັງຫຼາຍ ສຳລັບຄລິບນີ້ກະມາອັບເດດເບິ່ງໄມ້ເສົາມື້ກີ້ນີ້ ແລ້ວກະປຶກສາຫາລືຖາມບ່າວນົງເພິ່ນວ່າຊິດຳເນີນແນວໃດຕໍ່ ຕາມເລື່ອງບລັອກເລື່ອງຫຍັງນັ້ນແຫຼະ ກະທາງບ່າວນົງເພິ່ນກະແນະນຳດີ ແລ້ວຕໍ່ໄປນີ້ກະເປັນຈັ່ງໃດກະຊິໄດ້ປຶກສາເພິ່ນຕື່ມຫັ້ນແຫຼະ ປຶກສາເພິ່ນຕະຫຼອດຫັ້ນແຫຼະ ບໍ່ວ່າແຕ່ເພິ່ນ ທີມງານ ແລ້ວກະບ່າວຕຽງ ບອຍ ຊີ້ກະຊິປຶກສາຕະຫຼອດຫັ້ນແຫຼະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກະກ່ອນອື່ນໝົດຕ້ອງຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເບິ່ງຄລິບບ່າວຕູນຂໍໃຫ້ສະໜຸກໆນະເດີ ພີ່ນ້ອງເອີຍ ກະຢ່າຊີຣຽສກັນຫຼາຍ. ເອົ້າ ພົບພໍ້ກັນໃໝ່ ຄລິບນີ້ຂໍກ່າວຄຳວ່າສຳບາຍດີເດີ. ໄປແລ້ວພີ່ນ້ອງ.